ບ່າວລີກຳລັງເດີນທາງອອກແຕ່ບ້ານເນາະ ຕື່ນແຕ່ເຊົ້າແດ່ມື້ນີ້ພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ ຍາມບັນຍາກາດຕອນ 6 ໂມງເຊົ້າເດີພີ່ນ້ອງເດີເນາະ ພະອາທິດກຳລັງຂຶ້ນ 6 ໂມງ ຊິມໍ 7 ໂມງນັ້ນແຫຼະ 6 ໂມງ 44 ນາທີເນາະ 6 ໂມງເຊົ້າໆ ບັນຍາກາດຢູ່ບ້ານເຮົາ. ບ່າວລີກຳລັງຊິພາແມ່ຂ້າມມຸກດາຫານກ່ອນພີ່ນ້ອງເອີຍ ພາເພິ່ນໄປຟອກໄຕຫັ້ນແຫຼະເນາະ ຕາມໝໍນັດ ເຮົາໄດ້ຄຸຍກັນ ປະສານທາງໂຮງໝໍມຸກອິນເຕີໄວ້ ທາງບ່າວຕຽງເພິ່ນໄປປະສານໄວ້ແຕ່ມື້ກ່ອນແຫຼະ ເພິ່ນວ່າໃຫ້ໄປມື້ນີ້ເນາະ ເປັນມື້ວັນສຸກພີ່ນ້ອງ ວັນທີ 20 ມີນາຄົມເນາະ ວັນສຸກວັນທີ 20 ພໍດີ ມື້ນີ້ກໍໄດ້ ກໍຊິໄດ້ເດີນທາງໄປພີ່ນ້ອງເອີຍ ໄປເບິ່ງກ່ອນເນາະ ວ່າຊິເປັນແນວໃດຈັ່ງໃດ ແຕ່ວ່າຕາມຫຼັກແລ້ວເຮົາກະຟອກ ແລ້ວກະກັບມານະ ແຕ່ວ່າຖ້າມັນມີອາການເມື່ອຍບໍ່ ອີ່ຫຍັງຕ່າງໆ ເຮົາກໍຕ້ອງເບິ່ງອາການລາວກ່ອນເນາະ ເພາະວ່າໃນການຟອກນີ້ມັນກະຕ້ອງຕິດຕາມອາການໄປນຳນະ ຄວາມດັນຂຶ້ນສູງບໍ່ ຫຼືວ່າເປັນຫຍັງຂາດເລືອດບໍ່ ຫຼືວ່າຈັ່ງໃດເນາະ ແຕ່ວ່າທີ່ຜ່ານມາລາວຟອກສາມສີ່ເທື່ອກໍຖືວ່າໂອເຄ ມີແຕ່ຄວາມດັນຫັ້ນແຫຼະຢາກຂຶ້ນຈັກໜ້ອຍ ແຕ່ທາງໝໍເພິ່ນກໍວ່າມັນເປັນເລື່ອງປົກກະຕິໂຕນະ ມັນຕ້ອງຂຶ້ນຢູ່ແລ້ວວ່າຊັ້ນດອກເນາະ. ເອົາ ແນວໃດກໍລຸ້ນນຳກັນ ຂໍພາວະນາໃຫ້ແມ່ປອດໄພຫັ້ນແຫຼະພີ່ນ້ອງເອີຍ ຟອກແລ້ວກໍໄດ້ມາກັບບ້ານເຮົາໄວໆເດີເນາະ. ກໍນັ້ນແຫຼະ ກໍຟອກແລ້ວກໍຕອນບ່າຍ ຊ່ວງບ່າຍຊ່ວງນັ້ນກໍມານະພີ່ນ້ອງ ແລ້ວກໍວັນອາທິດທາງໝໍເພິ່ນນັດແມ່ອີກ ວັນອາທິດນັດໄປຜ່າເສັ້ນ ໄປເບິ່ງເສັ້ນວ່າຊັ້ນ ໄປເບິ່ງເສັ້ນ ເສັ້ນເຮົານີ້ແຫຼະ ເສັ້ນນຳແຂນລາວຫັ້ນແຫຼະ ວ່າເປັນຈັ່ງໃດເນາະ. ເພາະວ່າບ່າວຕຽງຢູ່ລາວໃຕ້ພີ່ນ້ອງເອີຍ ເພິ່ນກໍມອບໝາຍໃຫ້ບ່າວລີປ່ຽນກັນ ບ່າວຕຽງເພິ່ນລົງໄປເຮັດທຸລະຢູ່ລາວໃຕ້ ແລ້ວກໍໜ້າຈະມື້ອື່ນນີ້ບໍ່ ເພິ່ນຊິຂຶ້ນມາ ແລ້ວກໍຊິພາແມ່ໄປຜ່າຕັດຕໍ່ປ່ຽນກັນນະ ເພາະວ່າເພິ່ນກໍມີວຽກຢູ່ພຸ້ນ ຄັນວ່າບ່າວຕຽງມາ ຄັນວ່າມັນບໍ່ມີຫຍັງກໍປ່ຽນກັນ ບ່າວລີກໍຊິໄປວຽກຕໍ່ອີ່ຫຍັງຊີ້ນະ ເບິ່ງກັນນີ້ແຫຼະພີ່ນ້ອງເອີຍ ປ່ຽນກັນຍາມເຈັບຍາມເປັນ. ໄປ ລອງເບິ່ງໂຕແມ່ກ່ອນ ລາວເປັນແນວໃດນີ້ ໄຄຢູ່ບໍ່ມື້ຄືນນີ້. ໄປ ໄປ ໄປ. ເບິ່ງ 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 ໄປ ເມືອເຮືອນ ເມືອເຮືອນ ໄປ. ໄປທາງໃດ? ເກັບເສື້ອຜ້າບໍ່? ເດ້ ເອື້ອຍກໍມາພໍດີ. ນອນຫຼັບຢູ່ບໍ່? ໄປ ໃສ່ສິ້ນໃສ່ຜ້າ. ກິນເຂົ້າແລ້ວບໍ່? ກິນເຂົ້າກ່ອນບໍ່? ບໍ່ໄດ້ ໂອ້ຍ ບໍ່ຢາກຖືໄປເລີຍເນາະ. ທັນຢາກບໍ່? ຢາກແຕ່ເຊົ້າ. ກຳລັງມາພໍດີ. ສະບາຍດີເດີ. ໂດຍ ໂດຍ ປະຕູເດ້. ເດ້ ໃຫ້ລາວຂາງແຕ່ງແລ້ວກິນເລີຍເພິ່ນວ່າ. ເຮັດກ່ອນ ແລ້ວກໍມາຮອດນີ້ແຫຼະ ບໍ່ດີກໍໄດ້ ພໍດີເລີຍ ຊ່ວງ 6 ໂມງ 48 ນາທີ. ນັ່ງຖ້າກ່ອນກໍໄດ້. ຖົງຫືຖົງຢາແລ້ວໄປນຳ ຊັ້ນກະ ອັນນີ້ບໍ່ ຕົວນີ້ບໍ່? ບໍ່ ຄືເອົາແຕ່ຢາໃຫ້ກູເອົາໄດ້ ເນຍ ເອົາແຕ່ຢາຄວາມດັນ ຂຽນວ່າ ບັນທຶກທ້ອງຢາກ່ອນນະ. ຢາຊຸມນີ້ຫັ້ນບໍ່? ກະຖືໄປ ເພື່ອເພິ່ນຖາມມາແຕ່ມຸກຫັ້ນລະວະ. ຖືໄປກໍໄດ້ ດຽວມັນຈັ່ງຊິບໍ່ມີແນວຄະນິງອີກເນາະ. ຕົວໃດ? ນີ້ ຢູ່ກະຕ່າພີ້ບໍ່? ອັນນີ້ຝິ່ນບໍ່? ຂັບຖ່າຍຫຍັງນະບໍ່? ໂອ້ ບໍ່ໄດ້ ຍ່າງບໍ່ໄດ້. ມາກິນຊື້ຢາມາກິນ. ບໍ່ຖ່າຍຕິ. ມື້ມາມື້ນັ້ນຖ່າຍຢູ່ ມື້ແມ່ຢູລິມາແມ່ນບໍ່? ຖ່າຍ ແຕ່ກ່ອນຖ່າຍຄູ່ມື້ ມື້ລະເທື່ອສອງເທື່ອກໍມີແລ້ວ. ຍັງມື້ວານນີ້ ທໍ່ມື້ວານນີ້ຊື່. ວານນີ້ກໍມື້ຊືນນັ້ນແຫຼະ. ມື້ຊືນນັ້ນແຫຼະ ມື້ຊືນນັ້ນວ່າຖ່າຍຢູ່ ມື້ແມ່ຢູລິມາ ເພິ່ນເລົ່າສູ່ກັນຟັງ ເພິ່ນວ່າຄືຖ່າຍຢູ່ມື້ວານ. ເອົ້າ ວານນີ້ກໍວຸ່ນວາຍ ວານບໍ່ຂີ້ອອກ ແຕ່ກໍບໍ່ຊືນ. ເອົາ ຮ່າງກາຍມັນຍັງບໍ່ອັນນັ້ນ ພີ່ນ້ອງ ກະໄດ້ນັ້ນນີ້ ຍັງບໍ່ສົມດຸນ ແຕ່ວ່າຍ່ຽວນະ ລາວຍ່ຽວຢູ່ ແຄ່ວ່າບໍ່ໄດ້ຖ່າຍຊື່ໆ. ເບິ່ງ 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 ໄປ ໄດ້ບໍ່? ບັດເດ້. ເອົາແລ້ວບໍ່ ປຶ້ມປີ້ງນະ ມີດອກເນາະເຮີ້ຍ. ເອົາ ມີ ມີ ເບິ່ງກ່ອນ ບໍ່ໄດ້ມາອີກ. ຂອງເອື້ອຍເດ້ ຂອງລຳລາວບໍ່? ໄປນັ່ງຂ້າງໜ້າເດ້. ນັ່ງໜ້າບໍ່? ນັ່ງຂ້າງໜ້າກໍໄດ້. ຖ້າລາວເຊີຍ ເຊີຍສະບາຍເລີຍ. ນັ່ງໜ້າກໍໄດ້ ໄປ ໄປ ບໍ່ໄປນຳບໍ່? ໂດຍ ແປັບໜຶ່ງ ໃຜນຳຂ້າງຫຼັງ ຂອງຜົວລາວເຫຼືອວະ? ເອົາແຄ່ຫຼັງອັນນັ້ນກະຕິ. ເອົາ ກິນເນາະ. ແຄ່ອັນນີ້ກໍບໍ່ອອກເລີຍເນາະ. ສີເພິ່ນແຕ້ມຕອນຜ່າຕັດຫັ້ນເດ້. ພີ່ນ້ອງ ເດີນທາງ ເດີນທາງ ເດີນທາງຊ່ວງ 7 ໂມງ ໝໍນັດ 9 ໂມງເຄິ່ງ ພໍດີລະ ເດີນທາງໄປນຳກັນ. ເອີຍ ເອົາໄວ້ ເອົາໄວ້ທາງຫຼັງນີ້ ນີ້ ຕຽມອັນນີ້ໄປນອນຢ່າງດີບໍ່? ເອົາຜ້າຫົ່ມເດ້. ເອີ ເຂົາໜາວຈັງນີ້ເຂົາ ຖືກໃຈເພິ່ນໜ່ວຍນີ້. ແມ່ນແຫຼະ. ໄປຫາຫ້ອງແອພຸ້ນ. ສ່ວນຫຼາຍເພິ່ນຈະຢູ່ຫ້ອງແອ ແລ້ວກະແອກໍຕ້ອງຢູ່ຫຼາຍຊົ່ວໂມງ ກະ 4 ຊົ່ວໂມງ ມັນກະເມື່ອຍແດ່ພີ່ນ້ອງ. ບັດເຈົ້າໄດ້ເອື້ອຍ? ເອີ ບັດບໍ່ໄດ້ປະໃນກະເປົາ. ເອີ ໂອເຄ ມີກະເປົາໂນ່ນນີ້ ມັນບໍ່ມີບັດ. ອັນພາຍນະ ພາຍບັດ. ຊຶບ ແຕ່ບໍ່ມີຜ້າປິດປາກແມ່ເນາະ. ກໍມີຢູ່ ໃນກະເປົາເຮົາມີຢູ່. ມີບໍ່? ຄືມີຢູ່ ນີ້ກໍຊື້ເອົາກໍໄດ້ແລ້ວ ມັນຊິເປັນ ຊື້ມາແລ້ວລືມ. ຄັນຫາກອອກມາອາບນ້ຳບໍ່ ແມ່ຕຸ້ຍໂທເອົາເສື້ອກ່ອນຊັ້ນວ່າ. ຂັບຖ່າຍຍາກພີ່ນ້ອງເອີຍ ກະ ມັນຍາກແທ້ໄດ ມັນຢາກຮາກເດ້. ມັນ ຮ່າງກາຍຍັງບໍ່ສົມດຸນ ໄປກັບມາຊີ້ແຫຼະ ເປັນຫຍັງດອກ. ມັນກໍສອງສາມມື້ແລ້ວເນາະ. ມັນຍັງບໍ່ທັນ ຍັງບໍ່ໄດ້ປົກກະຕິ. ເອີ ຂຶ້ນພູມມັນ ຄັນວ່າເບັງອຶ້ງລຶ້ງຢູ່ ຍັງຍ່ຽວຍັງບໍ່ອອກກໍຈັ່ງວ່າ ຄົນເຮົາປົກກະຕິກໍຜູ້ບໍ່ຖ່າຍກໍມີ ເທົ່າໃດມື້ກໍມີ. ໄປພີ່ນ້ອງ ໄປເຈີກັນພຸ້ນແຫຼະ ຢູ່ມຸກອິນເຕີພີ່ນ້ອງເອີຍ. ໄປເບິ່ງກ່ອນ ບໍ່ຮູ້ວ່າຊິຍາກຊິງ່າຍສ່ຳໃດເນາະ. ແຕ່ວ່າໂດຍຫຼັກແລ້ວກະງ່າຍ ເພິ່ນບໍລິການເອງເບິດ. ບອກເພິ່ນເອົາລົດມາເຂັນປັບປັບປັບ ຕູ້ແມ່ຊິຮູ້ຢູ່ດອກ ວ່າບ່າວຕຽງພາໄປປະຈຳພີ່ນ້ອງເນາະ. ແຕ່ວ່າຟອກໄຕນີ້ຄືວ່າຢູ່ຊັ້ນ 5 ພຸ້ນ ຕາມວ່າບ່າວຕຽງວ່າຢູ່ຊັ້ນເທິງພຸ້ນ. ໄປເຈີກັນເດີພີ່ນ້ອງເດີ ຢູ່ມຸກດາຫານເຈົ້າ. ອດແລ້ວພີ່ນ້ອງ. ປາດໂທ້ ແຕ່ລົດພີ່ນ້ອງຝັ່ງລາວເຮົາເຕັມຢູ່. ປາດໂທ້ ຫຼາຍອີ່ຫຼີເນາະ ພີ່ນ້ອງເອີຍເນາະ. ເພິ່ນມາຮັກສາຢູ່ພີ້. ໄປ ໄປ ໄປ. ເຮົາລໍ ໂອ້ ດຽວບ່າວລີລົງໄປເອົາເຂົ້າມາໃຫ້ແມ່ກິນກ່ອນ ລໍລິບກ່ອນພີ່ນ້ອງເອີຍ. ຍັງຖ້າການຟອກຢູ່ ຍັງລໍຄິວເນາະ. ຈະວ່າໄດ້ຮອບຊ່ວງບ່າຍບໍ່ຈັກ ຊ່ວງເຊົ້າເຮົາບໍ່ທັນເນາະ. ຊ່ວງເຊົ້າບໍ່ທັນຄິວພີ່ນ້ອງເອີຍ. ຕອນນີ້ກໍຊິ 11 ໂມງແລ້ວ ແມ່ເພິ່ນເລີ່ມຫິວເຂົ້າແລ້ວ ຊິລົງໄປເອົາເຂົ້າມາໃຫ້ແມ່ກິນກ່ອນ. ຕອນແລກວ່າຊິໄດ້ຮອບ 9 ໂມງເຄິ່ງ ແຕ່ວ່າມາມື້ນີ້ລະຄົນຟອກຫຼາຍແຮງ ກໍເລີຍວ່າບໍ່ທັນ. ລົງໄປຫາກັບເຂົ້າກ່ອນ ມາໃຫ້ແມ່ກິນ ຢ້ານໄດ້ຊ່ວງບ່າຍພຸ້ນແຫຼະ ລໍຟອກ ລໍຢູ່ໃນພຸ້ນແຫຼະພີ່ນ້ອງເອີຍເນາະ. ລໍຄົນໄຂ້ແລ້ວນະ ເຄື່ອງເພິ່ນບໍ່ວ່າງເດ້ ຢ້ານໄດ້ຮອບບ່າຍ. ຄັນໄດ້ເຂົ້າຮອບບ່າຍກໍຄ່ຳພຸ້ນແຫຼະ ຊິໄດ້ເມືອພີ່ນ້ອງເອີຍເນາະ. ໄປ ຂໍລິບກ່ອນ ປິດ. ລົງໄປເອົາກັບເຂົ້າມາໃຫ້ແມ່ກິນກ່ອນ ແມ່ເພິ່ນຫິວເຂົ້າແລ້ວພີ່ນ້ອງເອີຍ. ລໍການຟອກໄຕຂອງແມ່ ເພິ່ນຄິວຍາວແຮງ ມາມື້ນີ້ເພິ່ນພໍ້ມື້ຄິວຍາວພີ່ນ້ອງ ຍາວຢຽດເລີຍ. ແຕ່ກໍບໍ່ເປັນຫຍັງ ຍັງດີກວ່າເຮົາບໍ່ໄດ້ຄິວນະ. ໄດ້ຄິວຢູ່ກໍອົດເອົາຫັ້ນແຫຼະ. ບໍ່ທັນຊ້ຳພີ່ນ້ອງເອີຍ ທາງເຂົ້າມາແລ້ວ ຕູ້ແມ່ເພິ່ນເຂົ້າແລ້ວ ໄດ້ເຂົ້າຫ້ອງຟອກແລ້ວ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໄດ້ເຂົ້າຊ່ວງ 11 ໂມງນະພີ່ນ້ອງເດີ 11 ໂມງ ໄດ້ຮອບຕອນ 11 ໂມງ ມັນກໍໄດ້ ເວລາການຟອກນີ້ປະມານ ໜຶ່ງ ສອງ ສາມ ສີ່ ປະມານ 4 ຊົ່ວໂມງ. ບ່າວລີກຳລັງລົງເອົາເຂົ້າ ຊື້ກັບເຂົ້າມາ. ເຈົ້າກິນບໍ່ເອື້ອຍ? ອີ່ມແລ້ວບໍ່? ຜັດອີ່ມເລີຍ ຜັດວຸ້ນເສັ້ນເດ້. ຢາກໃຊ່ໄໝ? ກິນອີກ ກິນໄດ້ໄໝຕຸ? ບໍ່ກິນແລ້ວ ກິນ. ເພິ່ນຊື້ມາໃຫ້ຕູ້ແມ່ເພິ່ນ. ແຕ່ພໍ່ໄດ້ອີ່ມແລ້ວບໍ່? ຢາກກິນອີກ. ກິນເຂົ້າເບິດກ່ອງ. ແລ້ວມານັ່ງຫ້ອງລໍຍາດ ປະມານບ່າຍ 3 ພຸ້ນແຫຼະ ຕາມບ່າວລີໄລ່ເບິ່ງ ປະມານ 3 ໂມງເນາະ 3 ໂມງ ປະມານນັ້ນ. ເພິ່ນຊິດີດງົມແຊວ 3 ກິໂລມື້ນີ້. ອໍ ເພິ່ນບອກຄ່າວ່າເຈົ້າເຄີຍດີດອອກເທົ່າໃດ ແລ້ວນ້ຳໜັກຄືເພິ່ນບອກ ວັນນີ້ເພິ່ນຊິດີດງົມເສໄດ້ກະໂຕອອກ 3 ກິໂລ. ຖາມວ່າເມື່ອຍກໍບອກເພິ່ນ ຖາມວ່າບໍ່ເມື່ອຍກໍບໍ່ເປັນຫຍັງ ເຮັດເຮົາກິນ. ເຮົາກໍບໍ່ຮູ້ເດ້ເນາະ ຄືວ່າເພິ່ນມີລາຍລະອຽດນຳຫັ້ນຢູ່. ລາຍລະອຽດ ນຳອັນເກົ່າຫັ້ນນະ. ແຕ່ວ່າຍັງເພິ່ນບໍ່ໄດ້ລົງຫັ້ນແຫຼະ ເພິ່ນເວົ້າສູ່ໝໍອ້າຍນັ້ນຟັງ. ອໍ ທຸກຢ່າງກັບໝໍນັ້ນເຂົາຟັງເນາະ ເຕັມບໍ່ໄດ້ເຂົາຟັງນຳ. ຖາມກັນກັບໝໍ. ຈື່ຢູ່ບໍ່ອັນນີ້ກະເນາະ? ບໍ່ຕຽງ ທຳມະດາ. ເອົາອອກຫຼາຍແລ້ວກະອັນນັ້ນອີກເນາະ ຈ່ອຍຢູ່ ແຮງຈ່ອຍຢູ່. ບັດອອກມາ ຊັ່ງນ້ຳໜັກມັນຊິເຫຼືອຈັກໂລນີ້? ຕອນເຮົາເຂົ້າໄປ 56 ເນາະ ໄປ ບັດຕອນອອກມາເພິ່ນດີດອອກແລ້ວກະ 3 ກິໂລ ມັນເຫຼືອເທົ່າໃດ? 47 ແມ່ນບໍ່? 47.6 ມັນເຫຼືອ. ແມ່ນ ປະມານນັ້ນ. ປ້າແຕ່ລະຄົນໄປຊັ່ງນ້ຳໜັກທຸກຄົນເລີຍ. ແມ່ນແຫຼະ. ວ່າຕອນອອກສ່ຳນັ້ນ ຕອນມາສ່ຳນັ້ນເດ້. ນ້ຳໜັກແມ່ຕູ້ລາວຫັ້ນ ຕອນເຂົ້າໄປ 50.6 ພີ່ນ້ອງເອີຍ ເພິ່ນວ່າຊິລີດຂອງເສຍ ເພິ່ນວ່າຊິເອົາຂອງເສຍອອກປະມານ 3 ໂລ ຄືວ່າຊັ້ນເນາະ. ທັງນ້ຳທັງຫຍັງ ທັງແມ່ນຫຍັງແມ່ນຫຍັງນະ. ທີ່ເຮົາກິນຂອງເສຍແດ່. ດຽວເບິ່ງກ່ອນວ່າຊິເປັນແນວໃດພີ່ນ້ອງເອີຍ. ມີແຕ່ຕິດຕາມເບິ່ງລາວຫັ້ນແຫຼະວ່າຊິເມື່ອຍບໍ່. ຊິເປັນແນວໃດຈັ່ງໃດ. ເພິ່ນກໍບອກຢູ່ວ່າຖ້າເມື່ອຍໃຫ້ບອກໝໍເດີ. ຖ້າເມື່ອຍກໍບອກ. ຖ້າຢູ່ນີ້ມີໝ່ອງນັ່ງຄັກແມ່ ເພາະວ່າເປັນເອກະຊົນເດ້ພີ່ນ້ອງ ເຮົານັ່ງຢູ່ໃນພີ້ເລີຍ ນັ່ງນອນຢູ່ໃນພີ້. ມີໝ່ອງນອນ ນອນກໍໄດ້ ໂຊຟາ. ນອນນັ້ນແຫຼະ ເພື່ອຊິແລ້ວ 3-4 ຊົ່ວໂມງ. ປີ້ງໄກ່ກໍຢູ່ນີ້ເດີ ເອົາມາແລ້ວ. ປີ້ງໄກ່ເຊໂນ ຊື້ມາແຕ່ເຊໂນ. ຖາມເບິ່ງວ່າເພິ່ນໃຫ້ກິນ ໃຫ້ກິນເຂົ້າຕົ້ມຂະໜົມ. ບໍ່ທັນໄດ້ຕິ. ບໍ່ ບັດ ຈັ່ງຫວະ ຂ້ອຍຊິອົດຮອດພຸ້ນເດີ ຫຼາຍຊົ່ວໂມງແລ້ວ. ก็ถือว่ามันเป็นการซ้ำเติมพี่น้องประชาชนนะคะ ทีนี้อยู่ที่เรื่องของการตระเวนที่จะไปเติมน้ำมัน ຄົນຕ່າງຊາດເດ້ ເສຍທຸກຢ່າງ. จอดรถแล้วก็วิ่งลงกลางถนนจะให้รถชน เหตุการณ์ที่เกิดขึ้นที่นนทบุรีค่ะ. ບ່າວລີລົງມານັ່ງຢູ່ລົດບັດນີ້ ພີ່ນ້ອງເອີຍເນາະ ໃຫ້ແມ່ເພິ່ນເຂົ້າຫ້ອງຟອກ ແລ້ວກະທາງເອື້ອຍຕາກັບພໍ່ຕູ້ພໍ່ແຫຼະເຝົ້າຢູ່ ມີຫຍັງໃຫ້ເພິ່ນສົ່ງຫາ. ກັບບ່າວລີ ພີ່ນ້ອງໄດ້ມາເຫັນຂ່າວ ຈັກຊິເລີ່ມຕົ້ນເວົ້າແບບໃດ. ທາງທະນາຄານເພິ່ນສົ່ງມາ ທາງທະນາຄານເພິ່ນສົ່ງມາບອກເນາະ ທະນາຄານກະສິກອນໄທຫັ້ນແຫຼະເນາະ ເພິ່ນສົ່ງມາບອກວ່າ ຈັກຊິເວົ້າແບບໃດພີ່ນ້ອງ ເພິ່ນສົ່ງເປັນຂໍ້ຄວາມມາຫາແລ້ວ. ຄືແຕ່ກ່ອນບ່າວລີຫັ້ນໃຊ້ອີກເບີໜຶ່ງ ໃຊ້ອີກເບີໜຶ່ງ ເບີໜຶ່ງແລ້ວມັນບໍ່ຕົງກັນນະ ມັນບໍ່ຕົງກັນ ແລ້ວບ່າວລີໄປປ່ຽນເບີມາໃຫ້ມັນຕົງກັນ ບາດນີ້ໄປປ່ຽນເບີກັບຊື່ເຈົ້າຂອງບັນຊີນະ ໃຫ້ມັນຕົງກັນແຫຼະ. ບ່າວລີເອົາເບີເກົ່ານັ້ນອອກ ເອົາເບີເກົ່າທີ່ເຄີຍໃຊ້ນະ ເອົາໃຫ້ຕູ້ພໍ່ ເອົາໃຫ້ຕູ້ພໍ່ໃຊ້ ແລ້ວບ່າວລີກໍບໍ່ໄດ້ເບິ່ງນະ ບໍ່ໄດ້ໄປເຊັກໂທລະສັບຂອງຕູ້ພໍ່ ແລ້ວກໍບ່າວລີປ່ຽນເອົາເບີໃໝ່ນີ້ ຄິດວ່າໂຕເບີໃໝ່ນີ້ເພິ່ນຈະສົ່ງຂໍ້ຄວາມມາຫານະ. ບາດນີ້ບ່າວລີໄປເຊັກເບິ່ງໃນໂທລະສັບຕູ້ພໍ່ ໂຕເບີເກົ່າຫັ້ນທີ່ມັນເຄີຍຜູກກັບທະນາຄານຫັ້ນ ເພິ່ນສົ່ງມາບອກແລ້ວເນາະ. ເພິ່ນບອກວ່າ ໄມ່ຜ່ານເກນພິຈາລະນາ ທ່ານໄມ່ສາມາດໃຊ້ຊ່ອງທາງອິເລັກໂທຣນິກບັນຊີ ຫຼື ປິດບັນຊີໄດ້ຕາມມາດຕະການຍົກລະດັບເພື່ອຄວາມປອດໄພໃນການໃຊ້ບໍລິການທາງການເງິນຂອງທະນາຄານ. ໂອ້ຍ ຊິວ່າແນວໃດບາດນີ້? ມັນໝາຍຄວາມວ່າແນວໃດໂຕນີ້ພີ່ນ້ອງເອີຍ? ກໍສະແດງວ່າໝາຍຄວາມວ່າມັນບໍ່ຜ່ານເກນບໍ? ບໍ່ຜ່ານຄືບັນຊີບ່າວລີຫັ້ນ ມັນບໍ່ສາມາດໃຊ້ຕໍ່ໄດ້ບໍ ຫຼືວ່າຈັ່ງໃດ? ແຕ່ວ່າມັນກໍຍັງເຂົ້າບໍ່ໄດ້ຢູ່ເດ້ນີ້ພີ່ນ້ອງເອີຍ ນີ້ ຍັງເຂົ້າບໍ່ໄດ້ຢູ່ນີ້ ຍັງເຂົ້າ ລໍແລ້ວລໍອີກ ບ່າວລີກໍເຂົ້າ ຍັງເຂົ້າໄດ້ແຕ່ກໍເຂົ້າບໍ່ໄດ້ຄືເກົ່າ. ບ່າວລີໄປເບິ່ງອີກຂໍ້ຄວາມໜຶ່ງ ເພິ່ນວ່າມັນບໍ່ຜ່ານເກນພິຈາລະນາວ່າຊັ້ນ. ແຕ່ວ່າຊ່ອງທາງການເງິນຂອງບ່າວລີຫັ້ນ ບໍ່ໄດ້ມີກ່ຽວກັບບັນຊີເງິນເຖື່ອນເງິນຫຍັງບໍ່ໄດ໋ພີ່ນ້ອງເອີຍເນາະ. ແຕ່ວ່າບັນຊີນີ້ຍັງໃຊ້ບໍ່ໄດ້ ເພິ່ນແຈ້ງມາບອກແລ້ວ ຊິເຮັດຈັ່ງໃດບາດນີ້? ໂອ້ ປວດຫົວເດ້ພີ່ນ້ອງເອີຍ. ຖ້າມັນບໍ່ມີເງິນຢູ່ໃນຫັ້ນກໍຍັງໄຄນະພີ່ນ້ອງເອີຍ. ມັນມີເງິນຂອງແມ່ເພິ່ນສົ່ງມາຊ່ອຍແມ່ບ່າວລີຫັ້ນແຫຼະ ແມ່ແຄດ 30,000 ແລະ ເງິນເພິ່ນສົ່ງມາຊ່ອຍເຄສຢູ່ເຊໂປນນັ້ນ 5,000 ເປັນ 35,000 ເງິນບ່າວລີປະມານ 10,000 ກວ່າບາດນີ້ແຫຼະ ພໍດີປະມານ 50,000 ໜ້ອຍໆ ຕາມທີ່ບ່າວລີໄດ້ແຈ້ງໄປ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ທະນາຄານນັ້ນເພິ່ນສົ່ງມາບອກແລ້ວວ່າບໍ່ໄດ້ຊ້ຳ ໜ້າຈະຖືກປິດເລີຍບໍ ຫຼືວ່າຈັ່ງໃດນີ້ແຫຼະ ຕາມເພິ່ນສົ່ງມານີ້ແຫຼະ. ເພິ່ນສົ່ງມາໃນເບີໂຕເອົາໃຫ້ຕູ້ພໍ່ຫັ້ນນະ ນຶກວ່າເພິ່ນຊິສົ່ງມາເບີໃໝ່ ບໍ່ໄດ້ສົ່ງມາພີ້ ມາໄປເບິ່ງໃນໂທລະສັບລາວພັດ ເອົ້າ ສົ່ງມາແຕ່ມື້ກ່ອນພຸ້ນ. ເອີຍ ເມື່ອຍເດ້. ຊິເຮັດຈັ່ງໃດບັດນີ້ ເຮົາຊິແກ້ແບບໃດ? ທະນາຄານເຮົາກໍໄປແຫຼະ ເຮົາກໍໄປຍື່ນໄປຫຍັງເບິດແຫຼະພີ່ນ້ອງ. ເພິ່ນວ່າມັນບໍ່ຜ່ານ ເຮົາຊິເຮັດຈັ່ງໃດບາດເນາະ? ຄືໄດ້ມາຮັບເຄາະຮັບເຂັນແບບນີ້ພີ່ນ້ອງເອີຍ ເມື່ອຍເດ້. ກໍເທົ່າກັບບັນຊີບໍລີນີ້ຢ້ານຖືກປິດເລີຍຢູ່ ເບິ່ງຊົງນີ້ຢ້ານເຮັດຫຍັງບໍ່ໄດ້ເລີຍແຫຼະ. ຖ້າມັນບໍ່ມີເງິນ ໂອເຄ ເຮົາຫາວິທີ ເຮົາເອົາແບບ ເອົາບັນຊີໃໝ່ກໍໄດ້ຊີ້ນະ ແຕ່ມັນມີເງິນຢູ່ໃນຫັ້ນ ແລະ ບັດເງິນເຮົາຕ້ອງໃຊ້ ຄືຕອນນີ້ແລ້ວ ບໍລີພາແມ່ມາຫາໝໍນີ້ ຕ້ອງໄດ້ໃຊ້ເງິນນີ້. ໂອ້ຍ ເມື່ອຍເດ້ ປວດເດ້ພີ່ນ້ອງເອີຍເນາະ. ຕ້ອງໄດ້ເປັນໜີ້ບໍ່ຮູ້ໂຕບາດນີ້ ບໍ່ຮູ້ຊິວ່າຈັ່ງໃດ. ເມື່ອຍຈິງໆ. ຊິມີວິທີແກ້ແບບໃດ? ຄິດບໍ່ອອກບອກບໍ່ຖືກເລີຍບາດນີ້ພີ່ນ້ອງເອີຍ. ຕະກີ້ບໍລີຍັງວ່າລໍລຸ້ນເດ້ ເຫັນພີ່ນ້ອງບາງຄົນບອກວ່າປະມານ ບາງຄົນນະ 3 ເດືອນກໍມີ 3 ເດືອນ ອີ່ຫຍັງລໍໄປຊີ້ນະ. ແຕ່ວ່າອັນນີ້ເພິ່ນສົ່ງມາບອກແລ້ວວ່າບໍ່ຜ່ານນະ ເຮົາຊິເຮັດຈັ່ງໃດບາດ ເຮົາຊິໄປແບບໃດ? ຄືມັນເຄີຍມີເຄສແບບ ທະນາຄານຂອງແມ່ມິກຂອງສາວນ້ອຍ ເພິ່ນກໍເຄີຍມີບັນຫາຢູ່ພີ່ນ້ອງ ແຕ່ວ່າເງິນມັນຕອນນັ້ນນະເປັນຄ່ອນຂ້າງຫຼາຍ ແບບເປັນລ້ານໆ ຢູ່ໃນບັນຊີນະ ແບບວ່າມັນຄືມີຄົນໂອນເຂົ້າຜິດອີ່ຫຍັງຈັກຢ່າງນີ້ແຫຼະ ແຕ່ວ່າເຮົາບໍ່ໄດ້ຮູ້ເລື່ອງຫຍັງເລີຍນະ ຂອງເຮົານະ. ແຕ່ວ່ານີ້ແຫຼະແມ່ເພິ່ນກໍແລ່ນ ປໍ ເຈົ້າຖືວ່າເປັນເກືອບເປັນປີໄປຈັກເພິ່ນແລ່ນເລື່ອງນະ. ແຕ່ວ່າເຮົາກໍຕ້ອງຈ້າງທະນາຍ ຈ້າງອີ່ຫຍັງມາແບບຫຼາຍຢ່າງນະ ຕ້ອງເສຍເງິນ. ແລ້ວບັດນີ້ສົມມຸດວ່າເງິນບໍລີນີ້ມັນ 50,000 ບາດ ເຮົາຊິຈ້າງຄົນມາເຕັ້ນມາແລ່ນ ບັດ ປາໂທ້ ຊິແລ່ນແບບໃດ ເຮັດແບບໃດນີ້ພີ່ນ້ອງ. ທັງໆທີ່ເຮົາເອງມັນບໍ່ໄດ້ມີຫຍັງ ບໍ່ໄດ້ມີຄວາມຜິດ ແບບເພິ່ນກໍບອກແລ້ວວ່າມັນບໍ່ໄດ້ມີຫຍັງກ່ຽວນະພີ່ນ້ອງ. ເຮົາກໍບໍ່ຮູ້ວ່າມັນເປັນຄວາມໝາຍແບບໃດ ເພິ່ນຂຽນແບບນີ້ຫັ້ນນະ ກໍບໍ່ຮູ້ແນວຊິວ່າເລີຍບັດນີ້ ມຶນເລີຍພີ່ນ້ອງເອີຍເນາະ. ອ້າວ ມີແຕ່ຫາທາງອອກໃຫ້ແດ່ເດີພີ່ນ້ອງເດີ ຄົນໃດຮູ້ກໍ ບໍລີງົງເລີຍ ມຶນຕື້ໆແລ້ວບັດນີ້ ຕ້ອງຖິ້ມເງິນ 50,000 ບາດໄປຊື່ໆແຫຼະ ເບິ່ງຊົງນີ້ ຫຼືວ່າຈັ່ງໃດ. ໄປ ມີແຕ່ລໍອາການແມ່ອອກມາແລ້ວ ບໍລີຊິອັບເດດໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງເດີພີ່ນ້ອງເດີ ເລື່ອງບັນຊີ ເລື່ອງອາການແມ່ຫັ້ນນະ ວ່າເປັນຈັ່ງໃດເນາະ. ຂອບມຸກຂອບໃຈຫຼາຍໆພີ່ນ້ອງ. ເມື່ອຍແລ້ວ ປວດຫົວແລ້ວບາດນີ້. ໄປໆ ພີ່ນ້ອງ ດຽວຈັ່ງວ່າກັນເດີ ມີແນວທາງຊ່ອງທາງອອກບອກແນວໃດກະບອກບໍລີແດ່ເດີພີ່ນ້ອງເດີ. ມຶນແລ້ວ ບໍລີບໍ່ຈັກທາງໄປແລ້ວບາດນີ້ ຈັກແນວເຮັດລະ ມີແຕ່ແນວພີ່ນ້ອງເອີຍ.